ເນາະ ເບີຍນີ້ມາເກີບກໍບໍ່ມີໃສ່ບໍ? ແມ່ນ ເສື້ອແຂນຍາວກໍບໍ່ມີໃສ່ ເອົາຫຍັງເໜັບໃສ່ເກີບນັ້ນ ຂາດນັ້ນແລ້ວ ຊິຖືເກີບໃນໃສສະບາຍນະ? ບໍ່ມີແລ້ວ ຍ່າງແຕ່ຕີນຄືເກົ່າຫັ້ນແຫຼະ. ໜາວແຮງບາດນີ້ ຍັງບໍ່ໃສ່ເສື້ອແຂນຍາວບາດ ໃຫ້ນັ້ນກໍຜິງໄຟພີ່ນ້ອງ ໜາວແຮງບາດນີ້ ໃຫ້ກັນໜາວມາກ. ຂຶ້ນພຸ້ນບໍ່ໄດ້ເລີຍເດ້ ເຈົ້າຊິເຮັດຈັ່ງໃດເນາະ? ໄປຫາເຮັດງານແຖວນີ້ແຫຼະ. ໄປຫາເຮັດງານແຖວນີ້ ຢູ່ເຂດນີ້ນະບາດນີ້ເນາະ. ຈັງຫວະນີ້ແຫຼະ ບໍ່ໄດ້ຢູ່ກະຫາເຮັດງານ ຫາເງິນໂຮມໄວ້ ແລ້ວກະມາຊື້ດິນ ມາຊື້ເຮືອນ. ໂອ້ ຫາເງິນໂຮມໄວ້ຊື້ດິນ ເຮັດເຮືອນໃໝ່ ເຮັດເຮືອນຂອງເປັນຂອງຕົວເອງບາດນີ້. ແມ່ນ ບໍ່ໃຫຍ່ກະຢ່ານະ ອັນນີ້ເປັນຂອງຕົວເອງແທ້ໆ. ແມ່ນ ກະຕ໊ອບກະຢ່າມັນ. ຄັນເຮັດເຮືອນແລ້ວ ມີເພິ່ນມາຄືນກໍ ເຮືອນແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນ ຖ້າເຮົາຢາກຢູ່ຢູ່ນີ້ ເພິ່ນບອກຄືນເນາະ ເຮືອນບໍ່ສິງວ່າລາວບໍ່ຢູ່ເນາະ ເວົ້າເລີຍ. ເຈົ້າຮູ້ບໍ່ວ່າສິງ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ຢູ່ເຮືອນນ້ອງອາເບີຍ ພີ່ນ້ອງເອີຍ ຕອນນີ້ເຮືອນປ້າວອນຫັ້ນແຫຼະ. ສຸກແລ້ວບໍ່ບາດນີ້ ຕົ້ມປາ? ຕ້ອງຖ້າຄຸຍກັນລົງຕົວກ່ອນ. ເລື່ອງແນວໃດຜິດແນວໃດຖືກກໍແລ້ວແຕ່ດອກ ມັນເປັນໄປຕາມລະບົບມັນກໍນະ. ເພາະວ່າເຮົາຢູ່ເຮົາກໍໄດ້ຢູ່ ຕັດສິນວ່າເຮົາບໍ່ໄດ້ຢູ່ກໍແມ່ນບໍ່ໄດ້ຢູ່ໄດ໋. ຄັນສົມມຸດບໍ່ໄດ້ຢູ່ເຮືອນເລີຍອີ່ຫຼີໄດ້ ເຊັ່ນແນວໃດ? ມາຢູ່ນຳລຸງຢູ່ພີ້ເລີຍບໍ່? ໄປຫາເຮັດວຽກແຫຼະ ບໍ່ຢູ່ ບໍ່ຢູ່ກໍບໍ່ມີເງິນໃຊ້. ແມ່ນ ໄປຫາເຮັດວຽກ ຫາບ່ອນຢູ່ໃໝ່ ຄັນບໍ່ໄດ້ຢູ່ກໍເນາະ. ແມ່ນ ອັນນີ້ກໍເພິ່ນຫາງານໃຫ້ແລ້ວເດ້ ໄດ້ງານ ໄດ້ແລ້ວບໍ່ນະ? ໂດຍ ອັນນີ້ເກັ່ງແລ້ວເດ້ຫັ້ນນະ ເພິ່ນຫາ ໄດ້ງານແລ້ວບໍ່ນີ້? ໂອ້ ມາມື້ດຽວໄດ້ງານເລີຍ. ໄປລ້ຽງປາຈີນ ຜູ້ນັ້ນ 3 ລ້ານ ຜູ້ນີ້ໜຶ້ງເຂົ້າຊື່ໆ ລ້ານຫ້າ. ໜຶ້ງ ແປວ່າເຮັດເຮືອນຄົວເນາະ ເຮັດຢູ່ເຮັດກິນ ເປັນພໍເຮັດແລ້ວ ເນາະ ເພິ່ນຢູ່ນຳເພິ່ນ ຖືວ່າ ໄຄກວ່າຢູ່ລະເນາະ. ໂດຍ ໄຄແຮງອີ່ຫຼີຫັ້ນແລ້ວ ສອງຜົວເມຍກໍໄດ້ 4 ລ້ານຫ້າ. ມັນຍັງກໍບໍ່ໄດ້ຊື້. ອ້າວ ໄດ້ເງິນ ໄປສົ່ງແຕ່ເຊົ້າເດ້ ມື້ອື່ນໄປສົ່ງແຕ່ເຊົ້າ. ເລີ່ມງານບໍ່ມື້ອື່ນ? ແມ່ນ. ຢູ່ໄກບໍ່ຈາກນີ້ ຢູ່ໄກບໍ່? ໄກເຕີບຕິ. ທ່າຊິໂນ ໂອ້ ພາກຂົວມາທາງນີ້. ແບບວ່າຢູ່ຫຼາຍຄົນບໍ່ຢູ່ຫັ້ນ? ຫຼາຍຄົນລະ ເພິ່ນວ່າຫຼາຍຄົນ. ຢູ່ຫຼາຍຄົນບໍ່ລຸງນັ້ນນະ? ບໍ່ມີແລ້ວ ກ່ອນເຫັນແຕ່ຜູ້ດຽວ. ແບບວ່າສົມມຸດວ່າຖ້າເຮົາຢາກໄປຢ້ຽມໄປຢາມແບບນີ້ນະ ມັນຈະງ່າຍ ໄປເບິ່ງບ່ອນເຮັດຢູ່ເຮັດງານ ເບິ່ງເພື່ອຫຼາຍຄົນໄດ໋ ຮັກແພງນ້ອງອາເບີຍເນາະ. ຕອນນັ້ນເປັນກະທ່າຍຢູ່ວ່າໄປຊື້ປາມາເຮັດແຈກພໍ່. ຖືວ່າໄດ້ງານ ບໍ່ໄດ້ຫຼາຍຄົນນະຢູ່. ຄັນບໍ່ຫຼາຍຄົນແລ້ວເຮົາສາມາດໄປ ເປັນໃດລຸງ? ໄປຖ່າຍໄດ້ນະ. ມື້ຄືນນີ້ລົມກັນກັບເພິ່ນຮຽບຮ້ອຍແລ້ວບໍ່? ໄປຊື້ເຫຼົ້າບໍ່ນະ? ບໍ່ ຊິເກັບຖິ້ມແລ້ວ. ແມ່ນ ເພາະວ່າເຮົານຳ ເຮົາບໍ່ຊື້ ແລ້ວແຕ່ອັນນັ້ນ ຜູ້ເຖົ້າຜູ້ແກ່ເພິ່ນ ລາງເທື່ອເພິ່ນຢາກກອກ ແລ້ວແຕ່ເຈົ້າເພິ່ນນະ ເພາະວ່າເຮົາຊື້ບໍ່ເປັນເດ້ເຮົາ. ນັ້ນ ເຈົ້າຈັບໄກ່ຫຍັງ ເຈົ້າລັກໄກ່ບໍ່ ບໍ່ບອດ? ລັກໄກ່ໄວ້ເຮັດຫຍັງກັນນະ? ທາງນັ້ນໄດ້ກອກໄປທາງນີ້ ເຂົ້ານະທາງນີ້ກະ ມາປຸບກໍໄດ້ເຮັດງານໂລດ ໄດ້ແຮງຈຸບໂລດ. ແມ່ນ ໂຊກດີເນາະ. ແມ່ນ. ດີໃຈແລ້ວບໍ່ບັດນີ້? ດີໃຈແລ້ວ ສະບາຍໃຈແລ້ວ ໄດ້ມາຢູ່ໃນເຮືອນປູ່ເຮືອນຍ່າ. ແມ່ນ. ແມ່ນ. ເວລາຢູ່ໃນປ່າ. ນ້ອງອາເບີຍໄປທາງໃດນີ້ນະ? ເຈົ້າໄປໃສ ລາວກໍຊິເຫັນຢູ່. ໄປຊາກໂທລະສັບ. ມີແຕ່ວ່າ ໄປຊາກໂທລະສັບເຮືອນປ້າແຕ໋ວ. ແມ່ນ. ຕົວໃດດີເຮົາກໍເຮັດເອົາເນາະ ບ່າວບອດ ຕົວໃດບໍ່ດີເຮົາກໍບໍ່ເຮັດ ເທົ່ານັ້ນແຫຼະ ຊີວິດ. ແມ່ນ. ຊີວິດເນາະ. ແມ່ນ ຊ່ອຍວຽກເພິ່ນ ມາຢູ່ນຳເພິ່ນກໍໄດ້. ແມ່ນ. ຢູ່ນຳເພິ່ນກໍ ເພິ່ນຢູ່ນຳລາວກໍເຮັດຫຍັງ ບໍ່ເຮັດຫຍັງ ເຂົາບໍ່ໄດ້ໄປຫາ. ຄົນເຮົານີ້ຢູ່ໃສກໍຢູ່ໄດ້ ຄັນແນວ ແມ່ນ ບໍ່ເຮັດຜິດ ບໍ່ຫາລັກຫາເລັກ ມັນຢູ່ງ່າຍ. ແນວທຳມະຊາດເນາະ. ແມ່ນ. ແມ່ນ. ລະ ອັນນັ້ນເດ້ ອັນແມ່ນ້ອງອາເບີຍແທ້ໆເດ້ ລາວໄປໃສ? ລາວໄປຢູ່ໄທແລ້ວ. ລາວໄປໄທລະ? ຈຳພໍແລ້ວຂອງເຮົານີ້ນະ. ວ່າໃຫ້ລຸງຄັບ ອີ່ຫຍັງກໍໄດ້ ນັບແຕ່ນ້ຳໄຫວ. ແມ່ນ ເວົ້າງ່າຍໆ ຖ້າຄັນຊິເວົ້າວ່າປ່ອຍໃຫ້ລຸງຮັບພາລະ ກໍຖ້າເຈົ້າຕ້ອງບໍ່ເປັນພາລະຂອງເພິ່ນ ຮູ້ຈັກຫາເຮັດງານແບບນີ້ກໍດີແລ້ວເນາະ. ດີບໍ່ດີໄດ້ເງິນ ແລ້ວ ແນວມັນແລ້ວເນາະ. ຕ້ອງຊ່ອຍເນາະ. ໂດຍ. ເພິ່ນກໍຈັ່ງຊິດັງຈັ່ງແລ່ນໄປຫາຊ່າງຈ້ອຍກໍໄດ້ເນາະ. ໂອ້ຍ ເຮັດໄດ້ ເພິ່ນບໍ່ມີເວລາ. ຖາມຊ່າງຈ້ອຍ ຊ່າງຈ້ອຍເດີ ເວົ້າເລີຍ. ໂອ້ຍ ມັນຊິພັກໃກ້ກ່ອນ. ມາ ມາ ຂ້ອຍຊິຖາມນຳນີ້ ບໍ່ເອົາບໍ່ຕຽງໃໝ່ນີ້? ບໍ່ ຕຽງໃໝ່ໄວ້ນັ່ງ. ນອນຢູ່ໃສຄືນນີ້ ນ້ອງນອນນອກບໍ່? ເຮົາກໍນອນນີ້ແຫຼະເຕັມ. ໜາວບໍ່? ໜາວຢູ່ ຜູ້ມາເຊົ້າແລ້ວກໍນອນນີ້ແຫຼະ. ອັນລຸງປ້າອອດນະບໍ່? ແມ່ນ. ແມ່ເຖົ້າອອດ. ເພິ່ນກໍບໍ່ເມືອໄດ້ຄືນນີ້ກະ. ປ້າອອດນະບໍ່? ເພິ່ນກໍນອນນີ້ແຫຼະ. ເຈົ້າຮູ້ຈັກບໍ່ປ້າອອດ? ໂດຍ ລາວນັ່ງນີ້ ລາວຢູ່ນີ້ຈຸດແຈ້ງຢູ່ນຳ. ມາແລ້ວຮູ້ຈັກຮອດປ້າອອດແລ້ວ ສົງໄສລາວມາແຕ່ຄືນນີ້ ປ້າອອດເນາະ. ນອນແຕ່ຄືນນີ້ປ້າອອດ. ລາວນອນ ລາວນອນຢູ່ນີ້. ລາວນອນເປັນໝູ່. ນີ້ແລ້ວລາວມາຊ່ອຍວຽກ ລາວເປັນລະດັບປະລະມາຈານ. ລາວມາກໍລາວບໍ່ເຮັດຫຍັງ ມີແຕ່ລາວສັ່ງນັ້ນແຫຼະ ລາວນັ່ງເບິ່ງນັ້ນແຫຼະ. ລາວເປັນສູດເນາະ. ໂດຍ. ໂດຍ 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 ຈັກຊິວ່າແນວໃດລະເນາະ. ໂດຍ. ມື້ອື່ນນີ້ກໍຄືໄປຮຸບເຄື່ອງຂອງໄປນອນພຸ້ນຕໍ່. ໂດຍ. ທຳງານເນາະ. ໂດຍ ໄປນອນໃນງານ ເຮັດງານເນາະບັດນີ້. ໃຫ້ຂ້ອຍໄປຢ້ຽມກໍໄດ້ເນາະ. ໂດຍ. ເພາະວ່າຄົນຈີນຂ້ອຍເບິ່ງຢູ່ ຂ້ອຍເຄີຍໄປຢູ່ຫັ້ນ ເຂົາເຈົ້າໄປເຮັດໃນກະຊັງປານະ. ໂດຍ. ຫຼາຍປາ. ຮະ ເອົາແຕ່ສາວອອດ ອັນນີ້ບໍ່ແມ່ນປ້າອອດ ລາວເຮັດຜູ້ສາວ. ມາເບິ່ງ ໄປເບິ່ງກັນ. ເອົາ ໄປຫາເຮັດວຽກແລ້ວເດີເຈົ້າກໍໄດ້. ນັ້ນເດ້ພີ່ນ້ອງເອີຍ ປ້າອອດ ອັນນີ້ສະບາຍດີປ້າອອດ. ສະບາຍດີ ບໍ່ໄດ້ໜ້າຕະດົນເລີຍເນາະ. ເປັນຈັ່ງໃດເນາະ ຢູ່ດີມີແຮງບໍ່? ບໍ່ປານໃດ ເຜິ້ງຕອດວານນີ້ໜ້າຜາກເທິງຄິ້ວນີ້ຫັ້ນນະ ເຈັບຢູ່. ຊິໄດ້ເຜິ້ງຊ້ຳມື້ນີ້ຊະແຫຼະ. ຍັງມືນຕາບໍ່ຢາກໄດ້ຢູ່ ເຜິ້ງຫ້ຳ. ຊິໄດ້ເຜິ້ງແຫຼະ. ເອົາ ຢ່າເວົ້າແນວນັ້ນ ຊິຖາມອີ່ຫຼີ ເລກຫຍັງມື້ນີ້? ອ້າວ ເຜິ້ງຕອດກໍຊິເລກເຜິ້ງ. ມັນໄປຕອດແຕ່ວານນີ້. ອ້າວ ກໍມື້ນີ້ແຫຼະຊື້. ໂອ້ຍ ເປັນໃດ ມາເຮັດວຽກຊ່ອຍເພິ່ນຢູ່ບໍ່? ເອົ້າ ເຮົາກໍເມືອມາແຕ່ຄືນນີ້. ໂອ້ ດີ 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 ຊະ. ເອົາ ແນວໃດກະ ຫາເຮັດ ພີ່ນ້ອງເນາະ. ໂດຍ ໂດຍ ຫາເຮັດວຽກໂລດ. ຂ້ອຍໄປເບິ່ງປ້າແຕ້ວລາວເຮັດຫຍັງນີ້. ເພິ່ນເອີ້ນໃສ່ ຫາເງິນຫາຄຳກໍຂໍໃຫ້ໄດ້ ໃຫ້ເພິ່ນ ເຈົ້າທີ່ ເງິນໄຫຼນອງທອງໄຫຼມາ ເງິນໂດລາໄຫຼເຂົ້າກະເປົາເພິ່ນເດີ ໃຫ້ເພິ່ນຊ່ອຍເພິ່ນຊູ. ນາງວອນກໍຂໍໃຫ້ຢູ່ດີມີແຮງ ຄືຜູ້ຂ້ານີ້ກໍເປັນນ້ອງເປັນນຸ່ງ ແລ້ວມາເຮັດມາສ້າງໃຫ້ເອື້ອຍ ມາເຮັດຕົກພະແລງແຕ່ງພະງາໃຫ້ເອື້ອຍນີ້ແລ້ວ ໃຫ້ກິນ ໃຫ້ເພິ່ນກິນ ລ້ຽງໃຫ້ເຫຼືອເກືອໃຫ້ອີ່ມ ຍົກສະເກົ້າເທົ້າໃສ່ຫົວ ສາທຸ. ເດັກປ້າແຕ້ວລາວເປັນຄົນທຳພິທີ. ອໍ ຄືບໍ່ເຊີນແຂກຂຶ້ນນັ່ງຢູ່ເທິງເລີຍພໍ່? ມັນຖິງແດດຢູ່ເທິງນະ ມັນຄັກນະ. ມາເບິ່ງທາງອັນຊ່າງນາຍເພິ່ນກັນ. ແນວກິນກິນນະເດ້ ເຈົ້າ ມັນບໍ່ຄອດມັນຄຸກເລີຍ. ຜ້າບໍ່ຄົມບໍ່? ຊ່າງຈ່ອຍເຮັດແລ້ວບາດນະ ໄດ້ຍ້ອນອີ່ຫຼີຊ່າງຈ່ອຍເນາະ ໄດ້ຍ້ອນອີ່ຫຼີ. ຈັງຫວະນີ້ແຫຼະ ເມຍນ້ອງອາເບີຍດຸເນາະ. ລາວດຸເດ້ ເມຍນ້ອງອາເບີຍເດ້ ຜົວປະຈອບເມຍເຈົ້າເດ້ ພີ່ນ້ອງເອີຍ. ມາ ມາຜິງໄຟພີ່ນ້ອງອາເບີຍ ຊິລົມນຳນີ້ ເກືອບຂາດແລ້ວ ອັນນີ້ ຄວາມຫົວຈົນເກີດຂາດບາດນະ. ເອົາລົດມາໄດ້ ຈະໄດ້ດຳໃຫ້ ປັນແນວໃດ? ໂອ້ ລົດມັນ ລົດໄຖໜາວ ມັນລະຕິດບໍ່ໄດ້. ລົດໄຖກໍໜາວ ຈັກເຢັນ ມັນຕິດບໍ່ໄດ້. ມາ ມາ ນ້ອງອຳເບີຍມາຜິງໄຟ. ສາມເທື່ອ ເອີຍ ໜາວກໍຍັງບໍ່ຜິງຮອດໄຟ. ມາແຕ່ໃສກິນນີ້? ມາຕັ້ງແຕ່ເຊົ້າເລີຍ. ບໍ່ເຄີຍເຫັນຈັກເທື່ອ ແຕ່ເຫັນແຕ່ໃນຄລິບຕົວຈິງເນາະ. ມາໃຫ້ເບິ່ງອີ່ຫຼີອັນນີ້. ອາໂກ ອາໂກຍ ໝາຍຄວາມວ່າໃດອາໂກຍ? ມັນເຈັບ. ໝາຍຄວາມວ່າມັນເຈັບ. ທາງພຸ້ນເປັນລາວເທິງບໍ່ນ້ອງເບີຍ? ແມ່ນແຫຼະ. ຢາກຄືອັນນັ້ນ ລູກອັນປ້າຄຳງາ. ເປັນແຕ່ຕົ້ນກ້າບໍ່? ເປັນຕົ້ນກ້າ. ໃຜຜູກແຂນໃຫ້ນະນ້ອງເບີຍ? ຜູກມາແຕ່ບ້ານ. ຍັງບໍ່ໄດ້ຕັດກິນ. ໄດ້ງານແລ້ວບໍ່? ໄດ້ງານແລ້ວບໍ່? ຍັງ. ອ້າວ ເມຍວ່າໄດ້ແລ້ວ. ໄດ້ງານແລ້ວ. ຍັງ. ຍັງບໍ່ແນ່ໃຈ. ຍັງບໍ່ໄດ້ໄປເບິ່ງບໍ່? ໄປເບິ່ງແລ້ວ ແຕ່ກໍບໍ່ຮູ້ວ່າຊິໄດ້ໄປເຮັດຫຼືບໍ່. ມັນເປັນແນວໃດຈັ່ງວ່າແນວນັ້ນບາດ? ຢ້ານບໍ່ລອດ. ເປັນແນວໃດລະ? ມັນງານໜັກບໍ່? ບໍ່ໄດ້ໜັກປານໃດ. ຢ້ານເງິນເດືອນບໍ່ພໍຈ່າຍ. ອ້າວ ກິນຢູ່ນຳເພິ່ນໄດ໋. ແມ່ນ. ລຸງວ່າ ຈ່າຍເງິນເດືອນບໍ່ພໍຈ່າຍ. ໜ້ອຍບໍ່? ໜ້ອຍ ບໍ່ໄດ້ໜ້ອຍປານໃດ. ຟັງເບິ່ງກັນແລ້ວເນາະ. ບໍ່ມີເສື້ອແຂນຍາວບໍ່ ຫຼືວ່າຈັ່ງໃດ? ບໍ່ມີ. ບໍ່ມີເນາະ. ມີດາບໂຕໃສ່ແລ້ວກໍຍັງບໍ່ໄດ້ຊັກ ບໍ່ໄດ້ໃສ່. ໜາວແຮງ ມັນໜາວລະເຕັມຢູ່ນີ້. ໄດ້ຊິກິນບໍ່ໄດ້ນີ້ ຕົ້ມຜັກໃຫຍ່ນີ້ ຕັ້ງເອົາແຕ່ນ້ຳມັນໄປຊົນນີ້ເບາະ. ອັນນັ້ນຢ່າລືມເອົາຂີ້ເພຍໃສ່ເດີ. ແຂກຄົນມາ ມາກໍໄດ້ຍ້ອນລະເດ້ເນາະ ມາເລີຍຂຶ້ນເຮືອນລຸງເລີຍບັດນີ້ເນາະ. ໄປຊື້ປາມື້ເຊົ້ານີ້ ຈົນຄາງຂ້ອຍເຂີ ເວົ້ານຳໃຜບໍ່ເປັນເລີຍ. ຄາງແຂງນະ. ປ່ຽນຄັກອີ່ຫຼີ. ຂີ່ຊາເລ້ງໄປບໍ່? ແມ່ນ. ເປັນໄງ? ຜູ້ເສື້ອແຂນຍາວບັກໃຫຍ່. ເປັນໜາວ. ມາແຕ່ພຸ້ນເວົ້ານຳໝູ່ຈະໄດ້ເວົ້າບໍ່ອອກບັດນີ້ ຄາງເຂີຢູ່. ມັນໜາວແຮງມື້ເຊົ້ານີ້ເນາະ. ຊິເປັນນ້ຳກອກ. ໃສ່ຄຳໃບບໍ່ເຈົ້ານີ້? ເບິ່ງໜ້າຕາຄື ຄ້າຍໆບໍ່? ນ້ອງຊາຍສາວໃບແທ້ໆເດ້ນີ້ນະ. ທີແລກແຕ່ເຮົາຖ່າຍສາວໃບເນາະ ບໍ່ຈັກວ່ານ້ອງເຂົາເບີຍກ່ຽວຂ້ອງກັບສາວໃບ ບັດແລ້ວບັດເອົາເມືອຜູກສາວໃບຢູ່ເພິ່ນລະເປັນນ້ອງ. ຂ້ອຍບໍ່ໄດ້ຮູ້ໄດ໋ທີແລກນະ ວ່າເຂົາເຈົ້າເປັນພີ່ນ້ອງກັນນະ. ຈົນເຫັນໃນຄລິບວ່າເອົາຜູກເອື້ອຍນ້ອງເອົາເບີຍ ຜູກເອື້ອຍນ້ອງເບີຍ ໃຜນ້ອງເອົາຜູກເອື້ອຍນ້ອງເອົາເບີຍ ແລ້ວເຂົາເບິ່ງເປັນສາວໃບ. ເອົາແລ້ວ ເອົາແລ້ວວ່າພວກນີ້ເປັນພີ່ນ້ອງກັນໄດ໋ນີ້ວ່າ. ໂອ້ຍ ແຕ່ມັນໂລກກົມເນາະ ເປັນຈັ່ງໃດ. ອາຍະ ມັນກໍເປັນຮ້ອນຄືກັນເນາະ. ເຈົ້ານະບໍ່ເປັນຮ້ອນ? ຂ້ອຍນີ້ແຫຼະ. ຢ່າຮ້ອນຢ່າແຫ້ງນະ. ເພາະວ່າຍາມເດືອນ 4 ເດືອນ 5 ນີ້ບໍ່ໄກໃຫ້ຄິດໃຜ. FC ສົງສານນ້ອງອາເບີຍເດນີ້. ສົງສານລາວເລື່ອງໃດ? ໄມ່ມີເສື້ອແຂນຍາວ ບໍ່ນ້ອງອາເບີຍ. ໜີປະເຮືອນ ເຄື່ອງຂອງໃນເຮືອນເຈົ້າເດ້ ບໍ່ຄິດຮອດບໍ່ນ້ອງອາເບີຍ? ຄິດຮອດແລ້ວແຕ່ກໍເຮັດບໍ່ໄດ້. ຮະ? ຄິດຮອດແລ້ວແຕ່ກໍເຮັດບໍ່ໄດ້. ເອີ ແລະສັດລ້ຽງເຈົ້າໄດ້ເປັນໄກ່ ກາ ເປັດ? ບໍ່ໄດ້ລ້ຽງ. ບໍ່ໄດ້ມີ. ເອີ ມີແຕ່ສວນຜັກຕາຍໝົດ. ມີແຕ່ສວນຜັກ. ແລ້ວກໍປູກໄມ້ເນາະ. ປູກໄມ້ກໍໄດ້. ແຕ່ຄວາມເນາະ ລາສີ. ຮະ? ໜາວແຮງເດ້. ໜາວເນາະນ້ອງເບີຍເນາະ. ໜາວບໍ່ຄືນນີ້? ກອດຢູ່ບໍ່ເມຍນະ? ບໍ່ແລ້ວ. ອາຍລຸງບໍ່? ນອນໃຜນອນມັນ. ຕົວະບໍ່ຈັກ. ບໍ່ແລ້ວ. ອັນນີ້ຍັງວ່ານອນນຳລູກ. ພໍລູກຈົນອອກມານຳບໍ່ທັນແລ້ວ ແມ່ນຄອງທ້ອງຢູ່ເລີຍບໍ່ ຊ່າງຈ້ອຍ ລູກເມຍຈ້າ? ແມ່ນຄອງທ້ອງອີກບໍ່ຈັກ. ບໍ່ຢາກເວົ້າ. ກະໂພດຊ່າງຈ້ອຍນີ້. ຍັງອຸ້ມຢູ່ ບັດໃນທ້ອງມັນຍັງຢູ່ເລີຍຮະ. ຄົນເກັ່ງເນາະ. ໂພດເຕີບເນາະ. ມາ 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 ມາຜິງໄຟພີ້ນະ. ໜາວເນາະ. ນ້ອງອາເບີຍໜາວບໍ່ດຽວນີ້? ເຈົ້າໄດ້ຕິດຕໍ່ກັບແມ່ຢູ່ບໍ່ຄຸມື້ນີ້? ຍັງ ບໍ່ໄດ້ຕິດຕໍ່ກັນເລີຍເນາະ. ແມ່ນ. ຮູ້ບໍ່ວ່າເພິ່ນຢູ່ໃສເຈົ້ານະ? ແບບໃດ? ບໍ່ຮູ້ ບໍ່ຮູ້ເລີຍ. ປາດໂທ້ ຊ່າງເປັນອັນນີ້ ມີແຕ່ແມ່ບໍ່ເຈົ້າ? ພໍ່ບໍ່ມີບໍ່? ພໍ່ຕາຍແລ້ວ ມີແຕ່ພໍ່ນ້າ. ເອີ ພໍ່ນ້າຫັ້ນແຫຼະ ຕອນນັ້ນນະ ພໍ່ນ້າລາວແຫຼະ ອັນຜູ້ເອື້ອຍໃບນະ. ເອື້ອຍໃບຈັ່ງລຳເນາະ ເຫັນບໍ່? ເຮົາລະບໍ່ຈັກນຳເນາະ ບໍ່ ເອີ ບໍ່ຈັກເລື່ອງນັ້ນເນາະ ເອື້ອຍໃບລຳຢູ່. ສະແດງວ່າພໍ່ແມ່ເຈົ້ານະໄປນຳພໍ່ນ້າດຽວນີ້ເນາະ. ແລ້ວລູກນ້ອງເຈົ້ານີ້ມີຈັກຄົນ? ນ້ອງຄົນໜຶ່ງ ມີຄົນໜຶ່ງ. ໄປນຳແມ່ບໍ່? ຄັນບໍ່ນັ່ງທາງໄຟ ໜາວ. ໜາວນີ້ປີນີ້ເນາະ ມານີ້ເດ້ ມານີ້. ໂອ້ ລົມ ໃສ່ລະມືສິໄມ້ຂາຕັ້ງກ້ອງ. ອາລົມດີ ແລ້ວເກີບນີ້ກໍຂາດ ຄືນ້ອງເອົາໄວ້ເນາະ. ແຕ່ວ່ານິໄສຄ້າຍໆກັນ. ຈັກມື້ໜຶ່ງຂ້ອຍຊິພາເຈົ້າໄປຢ້ຽມນ້ອງເອົາໄປເນາະ. ມັນໃກ້ໆຫວ່າງລາວທຳງານໜຶ່ງເນາະ. ແຕ່ວ່າເຮົາໄປ ເອົາໄປຢ້ຽມແລ້ວເອົານ້ອງອາເບີຍເຂົ້າໄປນຳເລີຍ. ແມ່ນ. ມີລາຊີ ເຂົ້າກັນນຳລຳເລີຍ. ເຂົ້າກັນນຳລຳ ແປວ່າເຂົ້າໄປຢູ່ຫັ້ນເລີຍນະ. ວ່າດອກເນາະ ນ້ອງອາເບີຍ. ແມ່ນແຫຼະ ແມ່ນເຂົາຊິເອົາຄົນເຂົາງ່າຍໆ ເຂົາບໍ່ເສຍເງິນ ເຂົາກໍບໍ່ 10 ປາຍປີບໍ່ລາວເວົ້ານະ 14 15 ກໍສ່ຳນັ້ນແຫຼະ. ເອົາເມຍແລ້ວຄົນ 14 15 ປີເນາະ. ໃນໃຈກໍບໍ່ຢາກເອົາຄືກັນ. ເປັນຈັ່ງໃດລະ? ເຂົາມາລັດ ເຂົາມາລັດ ມັນຈຶກໆຈັກໆໂພດບໍ່ ຫຼືໃດ? ຈັກ ກໍເລີຍເອົາເນາະ. ເອົາແລ້ວ ບໍ່ຈັກຄັ້ງນີ້ແຫຼະ ເຂົາມາຫາແລ້ວກໍເອົາ. ຄ່າດອງເດ້? ຍັງບໍ່ໄດ້ເວົ້າ ຍັງບໍ່ໄດ້ເວົ້າ ຍັງຢູ່ນຳກັນເນາະ. ໂອເຄເດີພີ່ນ້ອງເນາະ ສຳລັບຄລິບນີ້ກໍຂໍຕົວກ່ອນບັດນີ້ ແລ້ວພໍ້ກັນຄລິບໜ້າ ຄລິບເຮືອນຊານບາດ. ຄ່າດອງກໍຍັງບໍ່ໄດ້ເວົ້າກັນ. ຍາດຕິຜູ້ໃຫຍ່ເດ້ ຮອດກັນແລ້ວບໍ່? ຍັງ ຍັງ. ໜາວເຢັນເນາະ ໃຜກໍເຜົາກອງໄຟ. ເຜົາຈູໄຟເດ້ ໃຜກໍໄດ້. ເອີເນາະ ແມ່ນຄວາມວ່າ ຊ່າງຈ່ອຍກໍໄດ້. ເມື່ອຍຊ່າງຈ່ອຍເດ້ເນາະ. ໂອ້ຍ ປາດແຕ່ຂີ້ຝຸ່ນໄຟ ປາດແຕ່ເສື້ອເຕັງນຸ່ງຈອດເຫຼັກ ໂອ້ ເຫຼັກພົງໃສ່ຂາດເບິດນີ້ນະ. ບໍ່ວ່າດອກ ມາແລ້ວພວກນັ້ນນະ. ມາແຕ່ວ່າຈ້ອຍຜູ້ດຽວເນາະ. ເອີ ໃຜຊິມາ? ຕຸວຽງມັນບໍ່ມາເຫາະ? ຈັກແຫຼະ ຄືວ່າຈັກໜ່ອຍກູອອກໄປ. ແພ້ນ້ອງອາເບີຍເນາະ ຢູ່ໄປແບບສາວໃໝ່. ຄັນສົມມຸດວ່າກັບຄືນພຸ້ນບໍ່ໄດ້ເລີຍເດ້ ເຈົ້າຊິເຮັດຈັ່ງໃດນ້ອງອາເບີຍ? ໄປຫາເຮັດງານແຖວນີ້ແຫຼະ. ຫາເຮັດງານແຖວນີ້ ຢູ່ເຂດນີ້ນະບາດນີ້ເນາະ. ຈັງຫວະນີ້ແຫຼະ ບໍ່ໄດ້ຢູ່ກະຫາເຮັດງານ ຫາເງິນໂຮມໄວ້ ແລ້ວກະມາຊື້ດິນ ມາຊື້ນັ້ນ. ໂອ້ ຫາເງິນໂຮມໄວ້ຊື້ດິນ ເຮັດເຮືອນໃໝ່ ເຮັດເຮືອນຂອງເປັນຂອງຕົວເອງບາດນີ້. ແມ່ນ ບໍ່ໃຫຍ່ກະຢ່ານະ ອັນນີ້ເປັນຂອງຕົວເອງແທ້ ໆ. ແມ່ນ ກະຕ໊ອບກະຢ່າມັນ. ຄັນເຮັດເຮືອນແລ້ວ ມີເພິ່ນມາຄືນ ກໍວ່າດອກ ເພິ່ນຊິເອົາຄືນເນາະ. ຫາວຽກມື້ນີ້ ເຮັດເຮືອນແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນ ຖ້າເຮົາຢາກຢູ່ຢູ່ນີ້ ເພິ່ນບອກຄືນເນາະ ເຮືອນບໍ່ສິງວ່າລາວບໍ່ຢູ່ເນາະ ເວົ້າເລີຍ. ຈົ້າຮູ້ບໍ່ວ່າສິງ? ນ້ອງກະເປີຍຊິຫາເງິນຊື້ດິນເຮັດເຮືອນຢູ່ພີ້ ເວົ້ານີ້. ເຮັດຈັ່ງໃດບາດ? ຈ້ອຍ Channel ມາບໍ່? ໜ້າສົງສານນ້ອງອາເບີຍເນາະ. ເຈົ້າໄຫ້ຢູ່ບໍ່ນ້ອງອາເບີຍ? ລູກຜູ້ຊາຍບໍ່ຕ້ອງໄຫ້ເນາະ. ເປັນຫຍັງກະຢ່າ ບໍ່ໄຫ້ແທ້ໆ. ຕອນນັ້ນກະຍັງຢູ່ຍັງເຄືອ ຍັງຜ່ານມາແລ້ວເນາະ. ຢູ່ໃນຮັງນົກຕອນນະ ຂ້ອຍເຫັນຢູ່ຄລິບ. ເວົ້າເລື່ອງລຳບາກ ມັນລຳບາກ ມັນຜ່ານມາເຍອະແລ້ວ. ເວົ້າເລື່ອງລຳບາກຫັ້ນໃດ໋. ບໍ່ຄິດອີກວ່າຊິໄຫ້ຫຼືບໍ່ໄຫ້. ບໍ່ມີໃນຫົວເລີຍ. ລຳບາກກະເຄີຍລຳບາກມາແລ້ວ ຊິໄຫ້ໄປເຮັດຫຍັງ? ເວົ້າເລື່ອງບໍ່ມີບ່ອນຢູ່ ເຮົາກະເຄີຍເປັນມາແລ້ວ. ພາສາຊ່ຳນີ້ຕິ. ໃຈແຂງອີ່ຫຼີນ້ອງອາເບີຍນີ້ເນາະ. ຢ່າພາ ບໍ່ຈ້ອຍຊິຖາມນີ້ ໄປກ່ອນ ເນາະ. ໜ້າສົງສານ ສູ້ເດີນ້ອງອາເບີຍເດີ. ມີແຕ່ວ່າຢູ່ໃສກະ ຖ້າເຮົາບໍ່ທຳຜິດກະຢູ່ໄດ້. ບໍ່ຈ້ອຍ. ເອົ້າ ປາວອນ ອຸ້ມປາວອນຂຶ້ນເຮືອນບາດ. ອ່ະ ໂອເຄ ນ້ອງອາເບີຍຫາເຮັດວຽກຊ່ອຍເພິ່ນເລີຍ. ແມ່ນແຫຼະ ມີວຽກຫຍັງກະເຮັດຊ່ອຍກັນ.